ຳວ່າປະເທດໄທ ທຳອະໄລກໍແບບຕ້ອງທຶ່ງໄວ້ກ່ອນນະທຸກຄົນ. ຄວາມສາມາດກັບຝີມືຂອງນາຍຊ່າງຂອງປະເທດໄທ ຄົນທີ່ພວກເຂົາມີຝີມືນະທຸກຄົນ ກັບການປະດິດຄິດແຕ່ງ ການສ້າງສິ່ງຕ່າງໆ ໃຫ້ກັບຊາວຕ່າງຊາດ ຄົນທົ່ວໂລກໄດ້ຮັບຮູ້ ແລ້ວກໍໄດ້ເຫັນ ໄດ້ໃຊ້ງານໄດ້ຈິງທຸກຄົນ. ມື້ນີ້ກໍເປັນເລື່ອງຂອງລົດແຫ່ ລົດແຫ່ທີ່ທຳໃຫ້ຝຣັ່ງຫ້າມໃຈໄວ້ບໍ່ຢູ່ ໄວ້ບໍ່ໄດ້ ຕ້ອງອອກມາໂຍກ ອອກມາເຕັ້ນ ເພາະວ່ານີ້ກະເປັນສິ່ງໜຶ່ງທີ່ທຳໃຫ້ຝຣັ່ງເຂົາຕິດໃຈ ແລະກະຊື່ນຊອບທຸກຄົນ ກັບຂະບວນລົດແຫ່ຫຼາຍໆຈຸດຫຼາຍໆທີ່. ທຳໄມຝຣັ່ງເຖິງຊອບຂະໜາດນີ້? ດຽວເຮົາໄປດູຄລິບກັນທຸກຄົນ. ບ່າວພິມຕ້ອງຊື່ນຊົມຈິງໆນະ ວ່າຝີມືຂອງຊ່າງໄທ ຂອງຄົນໄທນີ້ແບບເປັນໄອເດຍທີ່ດີມາກ ແລ້ວກະຄວາມຄິດສ້າງສັນສຸດໆ ກັບການປະດິດລົດແຫ່ນະທຸກຄົນ. ທຳມາຈາກລົດອະໄລທຸກຄົນ ໄປດູກັນເລີຍ. ລົດສວຍໆງາມໆແບບນີ້ທຸກຄົນ ນີ້ຄືລົດແຫ່ທີ່ບ່າວພິມກະບໍ່ເຄີຍເຫັນມາກ່ອນຕັ້ງແຕ່ເກີດມາທຸກຄົນ ວ່າການປະດິດຄິດແຕ່ງ ການສ້າງງານຝີມືທີ່ວ່າສາມາດທຳໃຫ້ລົດຄັນໜຶ່ງອອກມາແບບຫຼູຫຼາຂະໜາດນີ້ທຸກຄົນ ກໍຄືເລື່ອງຂອງການຕິດເຄື່ອງສຽງ ສາມາດໝູນໄດ້ ແລ້ວກໍຍົກລະດັບຂຶ້ນໄດ້ທຸກຄົນ ບໍ່ວ່າຈະເປັນຕ່ຳເປັນສູງ ການຈັດວາງທຸກຢ່າງ ບອກເລີຍວ່າທຳໄດ້ວ້າວມາກນະທຸກຄົນ. ນີ້ກໍເປັນລົດແຫ່ຂອງປະເທດໄທ ເປັນຝີມືຂອງຄົນໄທທີ່ທຳໃຫ້ຝຣັ່ງຫ້າມໃຈໄວ້ບໍ່ຢູ່ ຕ້ອງໄດ້ອອກມາໂຍກມາເຕັ້ນ ເວລາໄດ້ເຫັນຂະບວນລົດແຫ່ຂອງເມືອງໄທ ແຫ່ໄປຕາມສະຖານທີ່ຕ່າງໆ ທຸກຄົນ. ນີ້ມີເຍອະຈິງໆທຸກຄົນ. ນີ້ແຫຼະບ່າວພິມສົງໄສທຸກຄົນ ທີແລກບ່າວພິມພະຍາຍາມສັງເກດຢູ່ວ່າເຂົາທຳມາຈາກລົດບັສ ແຕ່ທີ່ຈິງມັນບໍ່ໃຊ່ເລີຍທຸກຄົນ ກໍຄືຄ້າຍໆກັບລົດດຳ ຫຼືວ່າລົດ 18 ລໍ້ ລົດ 16 ລໍ້ນະທຸກຄົນ ເຂົາມາປະດິດມາສ້າງໃໝ່ນະ ໂດຍການທຳໂຄງເຫຼັກ ທຳອະໄລເຍອະແຍະເລີຍແຫຼະ ທີ່ວ່າເສີມເຂົ້າໄປໃນລົດນະທຸກຄົນ ທີ່ທຸກຄົນໄດ້ເຫັນນີ້ນະທຸກຄົນ. ດູຈາກຫົວເລີຍກໍຄືວ່າເປັນລົດດຳທົ່ວໄປນະທຸກຄົນ ແຕ່ວ່າຄວາມຄິດສ້າງສັນ ໄອເດຍບັນເຈີດດີໆແບບນີ້ກໍຄົງຈະໜີບໍ່ພົ້ນກັບການທຳຂອງຄົນໄທນະທຸກຄົນ. ນີ້ຫຼູມາກທຸກຄົນ ຄັນນີ້ ໂອ້ໂຫ ເປີດໄດ້ທຸກຈຸດທຸກບ່ອນຈິງໆ. ຕົງກາງກໍຈະເປັນເວທີ ດ້ານຂ້າງກໍຈະເປັນຕູ້ລຳໂພງ ໂອ້ໂຫ ຂະໜາດຍັກກັນເລີຍທຸກຄົນ. ຖືວ່າເປີດໄດ້ຮອບດ້ານວ່າຊັ້ນຊະ ເໝືອນກັບອະໄລນະ ເໝືອນກັບຫຸ່ນຍົນ ລົດຫຸ່ນຍົນນັ້ນເອງທຸກຄົນ. ນີ້ມາດູທຸກຄົນ ຝຣັ່ງຄົນແລກ ພໍເຂົາໄດ້ມາເຈີຂະບວນຂອງລົດແຫ່ຂອງປະເທດໄທ ທຸກຄົນກໍຕ້ອງອົດໃຈໄວ້ບໍ່ຢູ່ນະ ກັບການໂຍກສະໂພກ ໂຍກໄປຕາມສຽງເພງທີ່ວ່າລົດແຫ່ເຂົາໄດ້ເປີດທຸກຄົນ. ມີທັງງານຄອນເສີດນະ ເຄື່ອນທີ່ ຫຼືວ່າຈະຢູ່ກັບທີ່ກໍໄດ້. ໂອ້ໂຫ ທຸກຄົນ ບ່າວພິມວ່າຊອບມາກນະທຸກຄົນ ເພາະວ່າມັນເປັນເໝືອນກັບວ່າເຄື່ອງສຽງເຄື່ອນທີ່ ແຕ່ບໍ່ຮູ້ວ່າຄ່າຈ້າງຂອງລົດແຕ່ລະຄັນນີ້ ເລີ່ມຕົ້ນນີ້ລາຄາເທົ່າໃດທຸກຄົນ. ແບບຄ້າຍໆແບບວ່າເຮົາຈັດງານແລ້ວຈ້າງເອົາລົດແຫ່ແບບນີ້ມາເປີດເຄື່ອງສຽງບໍ ມາເຮັດຄອນເສີດ ເປີດຄອນເສີດນີ້ທຸກຄົນ. ໂອ້ໂຫ ແນ່ ມາຝຣັ່ງສາມໜຸ່ມນີ້ທຸກຄົນ ນີ້ກໍບໍ່ໄປໃສເລີຍນະ ຕິດຢູ່ຂອບເວທີກໍວ່າໄດ້ນະ ເປັນເວທີຂອງລົດແຫ່ນັ້ນເອງ. ໂອ້ໂຫ ທຸກຄົນ ເຄື່ອງສຽງທີ່ບ່າວພິມໄດ້ໄປຟັງມາກໍເປັນເຄື່ອງສຽງແບບກະຫຶ່ມແຮງ ແລ້ວກໍ ໂອ້ໂຫ ສຽງນີ້ແບບບໍ່ໃຫ້ພູດເຖິງເລີຍທຸກຄົນນະ. ຢູ່ເມືອງໄທນີ້ຄົງຈະແບບນິຍົມໃຊ້ລົດແບບນີ້ກັນໃຊ່ໄໝທຸກຄົນ ເວລາແບບມີງານມີອະໄລ ເພາະວ່າທຳໄມບ່າວພິມຈຶ່ງຢາກຈະທຳຄລິບທຸກຄົນ ເພາະວ່າຢູ່ບ້ານຂອງບ່າວພິມມັນບໍ່ມີເລີຍນະທຸກຄົນ ລົດແຫ່ແບບນີ້ ສ່ວນຫຼາຍກໍຈະເປັນແບບເຄື່ອງສຽງທົ່ວໄປທີ່ວ່າໃຊ້ລົດກະບະຂົນໄປຕັ້ງຕິດຕັ້ງຢູ່ຕາມງານຕາມຫຍັງ ແຕ່ວ່າລົດແຫ່ແບບນີ້ຖືວ່າເປັນໄອເດຍທີ່ແບບໂຄດດີແຮງ. ພີ່ນ້ອງຊາວໄທໄດ້ເຫັນກໍອາດຈະເບິ່ງຄືທຳມະດານະທຸກຄົນ ແຕ່ຄືຊາວຕ່າງຊາດ ຫຼືວ່າຄືບ່າວພິມເອງນະທຸກຄົນ ມັນບໍ່ມີກໍແບບ ເຮົາເຫັນແລ້ວເຮົາກໍຮູ້ສຶກຕື່ນເຕັ້ນ ເພາະວ່າມັນເປັນຫຍັງທີ່ວ່າສາມາດທຳໄດ້ຫຼາຍຢ່າງແຮງນະ ກັບການຄິດໄອເດຍດີໆຂອງຄົນໄທແບບນີ້. ຝຣັ່ງກໍອົດບໍ່ໄດ້ທຸກຄົນ ຕ້ອງໂຍກນີ້. ງານລ້ຽງກໍເປັນແບບນີ້ເລີຍ ໂອ້ໂຫ ເວທີກໍເປັນເວທີຫຼູ ເປັນເວທີຫຼູຫຼາເລີຍແຫຼະນະທຸກຄົນ. ນີ້ ມີແດນເຊີ ມີອະໄລມາເຕັ້ນ ແລ້ວກໍໄຟສີ ແສງສີຄົບ ວົງດົນຕີ. ນີ້ກໍ ນີ້ທຸກຄົນ ຄັນນີ້ແຫຼະ ເຂົາບອກວ່າເປັນລົດບັສ ເອີຍ ເປັນລົດແຫ່ທີ່ແບບຍາວທີ່ສຸດໃນໂລກນະທຸກຄົນ. ເຂົາທຳມາຈາກລົດ 18 ລໍ້ນີ້ແຫຼະ 18 ລໍ້ 16 ລໍ້ນີ້ແຫຼະທຸກຄົນ. ເຂົາວ່ານີ້ຄືຍາວທີ່ສຸດ ແລ້ວກໍໃຫຍ່ທີ່ສຸດໃນໂລກນະ. ເກີດຂຶ້ນຢູ່ທີ່ເມືອງໄທ ໂດຍຊ່າງໄທ ທີ່ວ່າພວກເຂົາສ້າງຂຶ້ນມາທຸກຄົນ. ໂອ້ໂຫ ສວຍແຮງ ແລ້ວກໍຫຼູແຮງ. ນີ້ທຸກຄົນມາເບິ່ງໂດຍຮອບຂອງລົດຄັນນີ້ ເພາະວ່າດູແລ້ວ ໂອ້ໂຫ ສວຍມາກທຸກຄົນ. ການອອກແບບນະ ອອກແບບທຸກຈຸດ ດຽວທຸກຄົນກໍຈະໄດ້ເຫັນເວລາເຂົາເປີດທຸກດ້ານອອກມາແລ້ວ ມັນຈະສວຍງາມ ແລ້ວກໍດູເທ່ຂະໜາດໃດທຸກຄົນ. ດຽວເຮົາໄປເບິ່ງຄລິບກັນຕໍ່ເລີຍທຸກຄົນ. ອ້າວ ນີ້ທຸກຄົນ ຄັນນີ້ເລີຍນະ. ເຂົາເປີດອອກມາໄດ້ທຸກຈຸດຈິງໆທຸກຄົນ ແລ້ວກໍໝຸນໆໆໆ ໃສ່ຣີໂມດກົດ ເປັນມໍເຕີບໍ ທີ່ວ່າສາມາດໝຸນໄດ້ໝົດນະທຸກຄົນ. ມີຫຼາກຫຼາຍສີສັນ ແລ້ວກໍການອອກແບບແຕ່ລະຄັນກໍສວຍງາມໄປຄົນລະຢ່າງຄົນລະແບບທຸກຄົນ. ກໍຄືເໝືອນກັບລົດບັສແຕ່ງສວຍທີ່ບ່າວພິມເຄີຍເອົາມາໃຫ້ດູເລີຍທຸກຄົນ ຝຣັ່ງເຂົາທຶງຫັ້ນນະ. ຕົວນີ້ກໍມີຈໍເໝືອນກັບຈໍ LED ຢູ່ດ້ານບົນທຸກຄົນ ແລ້ວກໍລຳໂພງກໍຍົກຂຶ້ນແບບນີ້ເລີຍ. ໂອ້ my god ທຸກຄົນ ສີດຳ ສີດຳກໍເທ່ໆແບບນີ້ນະ. ທຳມາຈາກລົດດຳນະ ລົດດຳທີ່ໃຊ້ຂົນແຮ່ ຂົນດິນ ຂົນຊາຍ ຂົນຫີນ ແຕ່ວ່າເມືອງໄທເຂົາດັດເອົາມາທຳເປັນລົດແຫ່ ເພາະລົດດຳມັນກໍມີຄວາມແຮງຢູ່ແລ້ວນີ້ທຸກຄົນ. ນັກທ່ອງທ່ຽວກຸ່ມນີ້ທຸກຄົນ ເຂົ້າມາເຫັນກໍບໍ່ໄດ້ລໍຊ້ານະ ລີບເຂົ້າມາເຕັ້ນ ເພາະວ່າຂະບວນລົດດຳຢູ່ດ້ານລ່າງ ເອີຍ ບໍ່ແມ່ນ ລົດແຫ່ ນີ້ກໍໜ້າຈະແມ່ນລົດແຫ່ຂະໜາດເລັກບໍ່ທຸກຄົນ. ນີ້ ໂອ້ໂຫ ທຸກຄົນ ສວຍແຮງຄັນນີ້ນະ ໃຫຍ່ເລີຍ ສີຂຽວ. ເຂົາກໍມີການເປີດທົດລອງນະ ຊ້ອມ ຝຶກຊ້ອມເຄື່ອງສຽງ ກ່ອນຈະເລີ່ມງານຈິງທຸກຄົນ. ມາ ຄັນນີ້ແຫຼະທີ່ບ່າວພິມຢາກໃຫ້ທຸກຄົນໄດ້ເບິ່ງ ເວລາທີ່ເຂົາມີການເປີດທຸກຈຸດທຸກຄົນ ວ່າຈະສວຍງາມຂະໜາດໃດ. ຄລິບນີ້ດຽວເຮົາໄດ້ເຫັນກັນແບບຈະໆແຈ້ງໆກັນເລີຍທຸກຄົນນະ. ດຽວທຸກຄົນກໍຈະໄດ້ເຫັນວ່າຕອນປິດໄວ້ແບບນີ້ກໍຈະເປັນຮູບຊົງສວຍໆເທ່ໆ. ພໍເປີດອອກມາຍິ່ງວ້າວແຮງທຸກຄົນ. ພໍເປີດອອກມານີ້ທຸກຄົນ ໂອ້ຍ my god ທຸກຄົນ ສຸດຍອດເລີຍ. ອັນນີ້ເຂົາບອກວ່າຢູ່ໃນໂຮງງານທີ່ວ່າເຂົາສັ່ງທຳ ຫຼືວ່າຜະລິດນະທຸກຄົນ ເປັນລົດແຫ່ທີ່ແບບເທ່ໆສວຍໆ. ຄັນນີ້ນີ້ລາຄາບໍ່ຮູ້ວ່າກີ່ສິບລ້ານບາດທຸກຄົນ. ໃຫຍ່ຍາວມາກທຸກຄົນ ທຳມາຈາກລົດດຳນະ. ນີ້ ຕອນກາງຄ່ຳກາງຄືນກໍບໍ່ເວັ້ນທຸກຄົນ ຝຣັ່ງເຂົາກໍບໍ່ໄດ້ລໍຊ້ານະ. ພໍໄດ້ເຫັນລົດແຫ່ແບບນີ້ມາເປີດ ໄປເຈີເອົາກໍຕ້ອງແບບ ໂອ້ໂຫ ຂໍໂຍກຂໍເຕັ້ນກັນກ່ອນກັບພີ່ນ້ອງຊາວໄທ. ແຕ່ວ່າຄົນໄທກໍຖືວ່າເປັນມິດແຮງນະທຸກຄົນ ເປັນມິດສຸດໆເລີຍ. ແຕ່ລະທີ່ທີ່ວ່າພວກເຂົາໄປກໍແບບໄດ້ຮັບ ເຂົາເອີ້ນວ່າແບບໄດ້ຮັບການຕ້ອນຮັບແບບຢ່າງດີເລີຍທຸກຄົນ. ໂອ້ໂຫ ທຸກຄົນ ຫຼູແຮງຄັນນີ້ ເອີຍ ພີ່ນ້ອງ ຫຼູສຸດໆເລີຍນະ. ຕອນກາງຄືນນີ້ເຂົາເປີດແລ້ວມັນຈະເໝືອນກັບວ່າເປັນງານຄອນເສີດ ໄຟແສງສີເຄື່ອນທີ່ໄປເລີຍ. ໂອ້ໂຫ ຢາກຈອດມຸມໃດຈຸດໃດກໍສາມາດເຄື່ອນໄດ້ ເພາະວ່າໄຟນີ້ກໍຄົງຈະມີຄົບກັນໝົດເລີຍນະທຸກຄົນ ໃຊ່ໄໝ? ຕິດແບບຄ້າຍໆແບບວ່າມັນຕິດກັບລົດໄປໝົດເລີຍແມ່ນບໍ່ທຸກຄົນ? ທັງເຄື່ອງສຽງ ສຸດຍອດຈິງໆທຸກຄົນ. ງານແບບນີ້ຖ້າວ່າເມືອງລາວມີນີ້ ບ່າວພິມວ່າຄົງຈະແບບໄດ້ງານເຍອະມາກນະ ແຕ່ວ່າບໍ່ສັງເກດ ບໍ່ມີໃຜທຳນະ ຄົນຢູ່ທີ່ບ້ານຂອງບ່າວພິມບໍ່ມີໃຜກ້າທຳເລີຍ ລົດແບບນີ້. ແຕ່ວ່າຄົນມີເງິນນີ້ເຂົາໜ້າຈະຄິດທຳນະທຸກຄົນ ເພາະວ່າມັນເປັນໄອເດຍທີ່ດີຫຼາຍ. ມີສັກສອງສາມຄັນນີ້ ບ່າວພິມວ່າມີຄົນຈ້າງແນ່ນອນ ລົດແບບນີ້ທຸກຄົນ. ນີ້ ຄວາມມ່ວນຄວາມສະໜຸກຂອງໜຸ່ມຝຣັ່ງທຸກຄົນ. ເຖິງວ່າຈະເປັນຍັງໄງ ເຂົາກໍແບບໂຍກຍ້າຍສ່າຍສະໂພກໄປເລື້ອຍໆທຸກຄົນນະ. ເປັນຫຍັງທີ່ວ່າສ້າງຄວາມສຸກໃຫ້ທັງພີ່ນ້ອງຊາວໄທ ແລ້ວກໍຊາວຕ່າງຊາດທີ່ພວກເຂົາໄດ້ມາເຫັນທຸກຄົນ ເຫັນບໍ່? ສວຍງາມກັນເລີຍນະ ລົດແຕ່ລະຄັນ ແລ້ວກະຄວາມມ່ວນຄວາມສະໜຸກ ເປີດໄດ້ທຸກທີ່ ໂດຍລົດແຫ່ຝີມືຂອງຄົນໄທ ແຕ່ລະຄັນກໍບໍ່ແມ່ນທຳມະດາທຸກຄົນ. ນີ້ຝຣັ່ງຍັງວ່າມ່ວນ ນີ້ກໍໂຍກໄປທັງກາງວັນທັງກາງຄືນນະ ໄປເຈີຢູ່ທີ່ໃດເຂົາກໍໂຍກໄປເລື້ອຍໆທຸກຄົນ. ລົດຄັນໜຶ່ງລາຄາເທົ່າໃດທຸກຄົນ? ປະມານນີ້ທີ່ບ່າວພິມໄດ້ມາໃຫ້ດູຫຼາຍຄລິບກັນເລີຍນະ. ຄອມເມັນບອກພິມກັນໄດ້ ລາຄາເລີ່ມຕົ້ນຄັນສວຍໆງາມໆໃຫຍ່ໆແບບນີ້ ຖ້າວ່າຄິດເປັນເງິນບາດຫັ້ນນະທຸກຄົນ ຈະຖືກກີ່ແສນກີ່ລ້ານບາດ ຄອມເມັນບອກວ່າພິມກໍແລ້ວກັນທຸກຄົນ. ກັບລົດແຫ່ຝີມືຂອງຄົນໄທ ທຳໃຫ້ຝຣັ່ງຫ້າມໃຈໄວ້ບໍ່ຢູ່ ຕ້ອງໄດ້ອອກມາເຕັ້ນນັ້ນເອງທຸກຄົນ. ກັບຄລິບຕື່ນເຕັ້ນຫຼາຍໆຄລິບທີ່ບ່າວພິມພະຍາຍາມເອົາມາ ໂດຍສະເພາະບ່າວພິມເອງແຫຼະທີ່ວ່າຕື່ນເຕັ້ນ ເພາະວ່າບໍ່ເຄີຍເຫັນ ແລ້ວກະຢູ່ບ້ານຂອງບ່າວພິມມັນບໍ່ມີທຸກຄົນ ກໍຢາກຈະທຳຄລິບນະ ເພື່ອຈະເຜີຍແຜ່ເປັນຊ່ອງທາງໜຶ່ງຂອງຊ່ອງບ່າວພິມນັ້ນເອງທຸກຄົນ. ຂອບຄຸນຫຼາຍໆທີ່ວ່າຍັງຄອຍເປັນກຳລັງໃຈ ແລ້ວກະຕິດຕາມບ່າວພິມມາຕະຫຼອດນະທຸກຄົນ. ຂໍໃຫ້ທຸກຄົນໂຊກດີເດີ ຂອບຄຸນຫຼາຍໆ.